ມາອັບເດດເທຣນການແຕ່ງໂຕແບບສະຕຣີດແວร์ ເຊິ່ງວ່າແບຣນທີ່ມິມີຈະມາແນະນຳມື້ນີ້ກໍຄືແບຣນຂອງຄົນລາວນັ້ນເອງ. ໄປເບິ່ງກັນເລີຍວ່າເຈົ້າຂອງແບຣນນັ້ນແມ່ນໃຜ. ສະບາຍດີ ສະບາຍດີ ແລະ ນີ້ກໍຄືເຈົ້າຂອງຮ້ານທີ່ມີເວົ້າເອງ ກໍຄືອ້າຍໂລໂກ້. ສະບາຍດີ ໂລໂກ້ຈາກວົງ G Blood. ໂດຍອ້າຍໂລໂກ້ ມີຢາກຖາມອ້າຍໂລໂກ້ກ່ຽວກັບຄວາມເປັນມາຂອງການສ້າງຮ້ານ ການເຮັດທຸລະກິດຂອງອ້າຍໂລໂກ້. ຍ້ອນມັກແຟຊັ່ນຫັ້ນແຫຼະເນາະ ມັກສະຕຣີດແວร์ ກໍຮູ້ກັນຢູ່ວ່າຊອກເຄື່ອງ ຊື້ເຄື່ອງຢູ່ລາວເຮົາມັນຊອກຍາກໜ້ອຍໜຶ່ງ ກໍເລີຍແບບໄດ້ອໍເດີມາຈາກຕ່າງປະເທດຕະຫຼອດປະມານນີ້ ແລ້ວກໍໝູ່ຖາມວ່າ ຊື້ມາໄດ້ໃສ ກໍເລີຍໄດ້ອໍເດີມາເຜື່ອເຂົາເຈົ້ານຳ ກໍເລີຍແບບ ຄືບໍ່ເປີດຮ້ານເອງເລີຍ ຄັນເຂົາເຈົ້າບໍ່ຊື້ເຮົາກໍເກັບໄວ້ໃສ່ເອງ. ໂດຍແລ້ວອ້າຍໂລໂກ້ສ້າງແບຣນເສື້ອຜ້າໄດ້ແນວໃດ? ເຮົາຢາກໃສ່ເຄື່ອງທີ່ແບບບໍ່ມີຄົນໃສ່ນຳຊີ້ ບາງເທື່ອເຮົາສ້າງແບຣນເຮົາເອງ ເຮົາເຮັດໂຕດຽວອອກມາໃສ່ເອງກໍໄດ້ ເອົາຄວາມຮູ້ສຶກມາໃສ່ໃນແບຣນເຮົາອີກປະມານນີ້ນະ ແລ້ວໃຫ້ຄົນ ສົມມຸດຄົນອື່ນຊື້ໄປໃສ່ ເຮົາກໍຮູ້ສຶກດີ. ອ້າຍໂລໂກ້ແບ່ງເວລາຈັ່ງໃດ? ເຮົາຕ້ອງແບບຟິກສະເກດູເຮົາວ່າ ມື້ນີ້ເຮົາຊິເຮັດຫຍັງກ່ອນດີ ປະມານນີ້ ແບບເຮົາຕ້ອງເຊັດໃຫ້ມັນລະອຽດເລີຍ ເພາະວ່າບໍ່ຊັ້ນເວລາມັນຊິຕຳກັນ ແລ້ວເຮົາຊິເຮັດຫຍັງບໍ່ທັນ. ກຳລັງເຮັດເວັບໄຊຢູ່ຕອນນີ້ ເພາະວ່າຊິຂາຍ ຄືຊິແມ່ນ ຄັນເວັບໄຊແລ້ວກໍຊິໄດ້ສົ່ງທົ່ວໂລກ ຄືສຳລັບຄົນລາວຢູ່ອາເມລິກາ ຢູ່ອອສເຕຣເລຍ ຢູ່ຈີນ ຢູ່ຫຍັງກໍຄືຊິຊື້ໄດ້. ຫຼືວ່າແບຣນອ້າຍໂລໂກ້ມີຫຍັງແດ່? ມີທຸກຢ່າງເລີຍ ຕັ້ງແຕ່ຫົວຮອດຕີນ ກໍມີໝວກ ມັນເຫຼືອແຕ່ໜ່ວຍນີ້ລະ ທີ່ຈິງມັນມີຫຼາຍກວ່ານີ້ ເປັນພວກນີ້ ອັນນີ້ມັນບັອກໂລໂກ້ ມັນເປັນສະກຣີນງ່າຍໆ ແບບລຽບໆ ແຕ່ຄົນກໍມັກໃສ່ຢູ່. ນອກຈາກແບບດີໄຊເຄື່ອງນຸ່ງ ຂ້ອຍກໍແບບມັກຖ່າຍຮູບເນາະ ກໍຖ່າຍຮູບນາງແບບ ຜູ້ນີ້ແມ່ນນາງແບບອີຕາລີ ລູກຊອຍອີຕາລີລາວ ລາວຢູ່ອາເມລິກາ ລາວຕອນນີ້ຢູ່ໄມອາມີ. ຄືໂຕນີ້ ຈັອກເກີແພນ ແບບມັນຊິອອກປະມານເດືອນ 9 ປະມານນີ້ແຫຼະ ອ້າຍຢາກໃຫ້ມັນເປັນຊ່ວງຟໍ ຊ່ວງໃກ້ໆຊິໜາວກ່ອນ. ຖ້າໝູ່ມີຢາກມາຕິດຕໍ່ເລື່ອງເສື້ອຜ້າແບບນີ້ ຕ້ອງຕິດຕໍ່ອ້າຍໂລໂກ້ທາງໃດ? facebook.com/logoclothing ຫຼື Instagram ກໍແມ່ນ logo clothing. ຮ້ານຕັ້ງຢູ່ໂພນພະເນົາ ສີ່ແຍກໄຟແດງເລີຍ ມັນຊິມີປ້ອມຕຳຫຼວດ ກາຍປ້ອມຕຳຫຼວດໜ້ອຍດຽວ ປະມານ 50 ແມັດກໍແມ່ນເລີຍ. ກໍຂໍຂອບໃຈອ້າຍໂລໂກ້ຫຼາຍໆ ທີ່ມາໃຫ້ມີສຳພາດໃນມື້ນີ້ເນາະ ເຮັດໃຫ້ຮູ້ວ່າໄວໜຸ່ມເຮົາກໍມີຄວາມສາມາດທີ່ກ້າທີ່ຈະເຮັດທຸລະກິດອີ່ຫຼີ. ແຕ່ກ່ອນອື່ນຂໍອະນຸຍາດໄປຊັອບປິງກ່ອນ. ຕ້ອງຂອບໃຈອ້າຍໂລໂກ້ຫຼາຍໆ. ບາຍບາຍ. ສະບາຍດີ ມື້ນີ້ມາພົບກັບຂຽນເນາະ ນ້ອງໃໝ່ແກ້ງຊ້າເນາະ ກັບຄົນທີ່ງາມທີ່ສຸດໃນແກ້ງຫັ້ນແຫຼະ. ມື້ນີ້ເນາະ ຂຽນມີເກມມາໃຫ້ຫຼິ້ນ ກໍຄືເກມເວົ້າໄວ ເຊິ່ງຈະເປັນຈັ່ງໃດ ຈະມັນຂະໜາດໃດ ກໍໄປຮັບຊົມພ້ອມໆກັນເລີຍ. ເກມທົບທວນພາສາລາວເນາະ ກໍຄືວ່າໃຫ້ເວົ້າໄວທີ່ສຸດທີ່ເວົ້າໄດ້ເນາະ ກໍຄືວ່າ ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ ທ້າຍເຮືອກໍຫົວເນາະ. ເຈົ້າ ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ ຫຼາຍຫົວກໍຫົວ. ເຮົາໃຊ້ບີບເວົ້າວ່າ ໄປເມືອງຫຼວງປອກເປືອກເມືອງເຫຼືອງ. ໄປເມືອງຫຼວງປອກເປືອກເມືອງເຫຼືອງ ໄປເມືອງຫຼວງປອກເປືອກເມືອງເຫຼືອງ. ຊື່ແອນນາ ໄປເມືອງຫຼວງປອກເປືອກເມືອງເຫຼືອງ. ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ ທ້າຍເຮືອກໍຫົວ. ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ ທ້າຍເຮືອກໍຫົວ. ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ ທ້າຍເຮືອກໍຫົວ. ໄປເມືອງຫຼວງປອກເປືອກເມືອງເຫຼືອງ. ຄວາຍໝາກເຖິກ ທົກເຮືອໝາກຖົ່ວ ຄວາຍໝາກຖົ່ວ. ຄວາຍໝາກເຖິກ ທົກເຄືອ ຄວາຍໝາກເຖິກ ທົກເຄືອ ຫົວເຮືອຫົວ ທ້າຍເຮືອກໍຫົວ. ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ ຄວາຍໝາກເຖິກ ທົກເຄືອໝາກຖົ່ວ ຫົວເຮືອຫົວ.